ສອງ. ສະບາຍດີທ່ານຜູ້ຊົມ ຜູ້ທີ່ມັກລົດອອຟໂຣດ ແລະກະຫຼາຍໆທ່ານທີ່ສົນໃຈຕິດຕາມນຳເພຈເນາະ. ສະບາຍດີປະທານ. ສະບາຍດີ. ປະທານຢູ່ໃສນີ້? ໂອ້ ຢູ່ຕ່າງປະເທດ. ໂອ້ ເລາະຢູ່ ຢູ່ໄກເລີຍ ເລາະຢູ່. ນັ້ນກະ ເອົ້າ ບຸນເລາະໄປເລາະທາງໃດແລ້ວດຽວນີ້? ໂອ້ ຕອນນີ້ບຸນເລາະນີ້ເລາະຢູ່ປະເທດອົດສະຕາລີພີ້ເນາະ ເມືອງບຣິສເບນ. ໂອ້ ມາ ໂອ້ ໄກເຕີບເນາະ ມາຢາມຄອບຄົວ ມາຢາມຄອບຄົວ. ແຕ່ວ່ານີ້ກະຍັງມີພາລະກິດຂອງເຮົາເນາະ ກະຖືວ່າຍັງຂາດບໍ່ໄດ້ກັບປະທານຢູ່ ຕ້ອງແມ່ນປະທານເປັນຜູ້ຊີ້ນຳເນາະ. ແມ່ນໆ ກະເລີຍວ່າຕ້ອງໄດ້ສື່ສານກັນທາງດ້ານອອນລາຍເນາະ. ກະໄດ້ຕິດຕາມມາ ການແຂ່ງຂັນ ການລາຍງານນຳເລື້ອຍໆຢູ່. ກະຂໍໃຫ້ຕັ້ງໃຈໃນການກະກຽມງານເດີ. ກ່ອນອື່ນນັ້ນ ແມ່ນ ມື້ນີ້ກະຂ່າວດີອອກມາແລ້ວ. ກ່ອນອື່ນນັ້ນນະ ແນະນຳກັນດູວ່າງານຫຍັງນີ້ ງານຫຍັງ? ອັນນີ້ກະເປັນງານອັນນ່າ ທຸກໆປີຂອງສະຫະພັນເຮົາຈັດເນາະ ຖືວ່າເປັນແບຣນຂອງສະຫະພັນເລີຍເນາະ ເປັນງານການກຸສົນເນາະ ແຂ່ງລົດການກຸສົນ ກະຄືລາວອອຟໂຣດເພື່ອນ້ອງນັກຮຽນຄັ້ງທີ 8. ໂອ້ ເຮັດມາ ແລະ ອັນສຳຄັນ ປະທານ ປະທານຮູ້ບໍ່ ອັນສຳຄັນແມ່ນຫຍັງ? ດຽວໆ ເຮັດມາແປດຄັ້ງແລ້ວຫວາ? ອັນສຳຄັນກະຄື ແມ່ນແລ້ວ ແປດ ເທື່ອທີ 8 ແລ້ວເນາະ. ໂອ້ ຄັນບໍ່ຄາຕິດໂຄວິດ 2 ປີ 3 ປີ ແມ່ນເທື່ອນີ້ເປັນເທື່ອທີ 10. ໂອ້ ເທື່ອທີ 10 ຄັ້ງທີ 10. ເຈົ້າວ່າຫຍັງເມື່ອກີ້ ແມ່ນຫຍັງອັນສຳຄັນຫັ້ນ ແມ່ນຫຍັງ? ອັນສຳຄັນທີ່ສຸດ ອັນທີ່ມີກຽດຂອງເຮົາກະຄືໄດ້ຊິງຂັນປະທານ ພະນະທ່ານເຈົ້າຄອງນະຄອນຫຼວງວຽງຈັນເນາະ ຄັ້ງທີ 3 ແລ້ວເດ້ ຄັ້ງທີ 3 ແລ້ວເດ້. ໂອ້ ຄັ້ງທີ 3 ແລ້ວເນາະ. ຄັ້ງທີ 3 ແລ້ວ ແມ່ນເພິ່ນອະນຸຍາດໃຫ້ຊິງຂັນເພິ່ນນັ້ນ ຄັ້ງທີ 3 ແລ້ວ ສຳລັບປີນີ້ເດ້. ເຈົ້າ. ປີໜ້າກະຍັງຊິເຮັດຕໍ່ອີກ ດຳເນີນໄປເລື້ອຍໆ. ງານນີ້ຊິຢູ່ມື້ໃດງານນີ້? ແລ້ວກະວັນທີ 28 ຫາ 31 ສິງຫາ ຫຼືວ່າເດືອນ 8 ເຮົານີ້ເນາະ ທ້າຍໆເດືອນ 8. ໂອ້ ອີກເດືອນໜ້ານີ້ຕົວະ. ທ້າຍເດືອນ 8 ຖືກຕ້ອງແຫຼະ ເດືອນໜ້ານີ້ແຫຼະ. ທ່ານຜູ້ຊົມ ເດືອນໜ້າ ວັນທີ 29 31 ເດືອນ 8 ເຮົາມີນັດກັນ ຢູ່ທີ່ ສະໜາມກິລາຫຼັກ 16. ແມ່ນແລ້ວ. ສະໜາມກິລາແຫ່ງຊາດອີກເດ້ ບໍ່ແມ່ນສະໜາມກິລາລ້າໆເດ້. ຖືກຕ້ອງ. ຕົວນັ້ນເຮົາຈະໃຊ້ເຮັດການແຂ່ງຂັນທຸກໆປີເນາະ. ຄາດວ່າປີໜ້າເຮົາຈະເຮັດສອງຄັ້ງເດີ ປີໜ້າສອງຄັ້ງ. ປີນີ້ນີ້ ປີໜ້າສອງຄັ້ງເຮົາ ປີນີ້ເຮົາເຮັດໃສ່ໜ້າຝົນເນາະ. ແມ່ນແຫຼະ ໜ້າຝົນ ເພາະວ່າ 2 ປີຜ່ານມາ ນີ້ເຮົາໄດ້ຈັດໃສ່ໜ້າຮ້ອນ ມັນຮ້ອນ ມັນຝຸ່ນເນາະ. ຖາມວ່າຝຸ່ນບໍ່ ກະຝຸ່ນ ຖາມວ່າມີຕົມບໍ່ ບ່ອນໃດບໍ່ມີຕົມເຮົາກະດູດນ້ຳໃສ່ເນາະ ເພື່ອຢາກໃຫ້ມີຄວາມມ່ວນຄວາມມັນ. ແຕ່ມັນຮ້ອນໂພດເນາະ ຢູ່ໃນການຂັບລົດ. ແມ່ນ ແລ້ວກະຄາຍຄວາມເຢັນເນາະ. ແລ້ວກະມື້ນີ້ກະມີຂ່າວດີຂອງທາງເຮົາເນາະ ເອກະສານທາງລາຊະການເພິ່ນອອກມາໃຫ້ຮຽບຮ້ອຍແລ້ວເນາະ ຖືວ່າເຮົາສາມາດຈັດກິດຈະກຳໄດ້ປະທານ. ໂອ້ ຖືກຕ້ອງຕາມລະບຽບບ້ານເມືອງແລ້ວ ຮຽບຮ້ອຍ. ທາງຂັ້ນເທິງເພິ່ນອະນຸມັດໃຫ້ຮຽບຮ້ອຍເນາະ ອັນນີ້ໄດ້ຮຽບຮ້ອຍເນາະ ຖືວ່າອະນຸມັດຈັດງານການກຸສົນໄດ້ເຕັມທີ່ເນາະ. ໄດ້ຍິນເຈົ້າລາຍງານມາວ່າປີນີ້ນີ້ມີພິເສດເພີ່ມເຕີມ. ໄດ້ຍິນຂ່າວວ່າເຮົາຈະມີກຳມະການມາຈາກປະເທດເພື່ອນບ້ານຕິ? ຖືກຕ້ອງແລ້ວ ເພາະວ່າເຮົາມີອັນນ່າ ກຳມະການກິດຕິມະສັກຫັ້ນແຫຼະ ໝາຍຖືວ່າການຕັດສິນກະຖືວ່າຊັດເຈນເນາະ ຊັດເຈນ ບໍ່ເອື້ອອີງຫາຝ່າຍໃດເນາະ ມາແຕ່ປະເທດເພື່ອນບ້ານເຮົາກະຄືປະເທດໄທເນາະ ມີອ້າຍໝູແດ່ ອ້າຍໝູ ອ້າຍອະນັນ ປະທານກະຮູ້ດີເນາະ ເປັນກຳມະການ 10 ຊຽນ ແລະ ອ້າຍແບັງເນາະ ຫຼັກໆເນາະ ແລ້ວກະອ້າຍຈີລະພັນ ອ້າຍຈີລະພັນ ດຽວນີ້ເພິ່ນປົດກ້ອງ ເພິ່ນເປັນຊ່າງຖ່າຍຮູບ ແຕ່ເປັນກຳມະການອອຟໂຣດໄປນຳ ມາເປັນກຳມະການເສີມ ເສີມໃສ່ກັບທີມລາວເນາະ. ເຂົ້າໃຈບໍ່? ເສີມໃສ່ກັບທີມລາວ ໝາຍຄວາມວ່າ ທີມລາວເຮົາກະຕ້ອງໄປ ກຳມະການລາວກະມີ ຖືກບໍ່? ມີ ກຳມະການລາວກະມີ ກະຕ້ອງໄດ້ໄປປະກົບ ຫຼືວ່າໄປຢູ່ນຳກັນເນາະ. ອັນທີໜຶ່ງກະຄືເພີ່ມບຸກຄະລາກອນ ອັນທີສອງກະຄືຖອດຖອນບົດຮຽນ ເອົາຈາກເພິ່ນຫັ້ນນະ. ອັນນີ້ກຳມະການຫຼັກໆສາມ ແລ້ວກະມີຜູ້ລວມຄະແນນເດ້ ປະທານ ຜູ້ລວມຄະແນນກະຄືເອື້ອຍອອນເນາະ ເອື້ອຍອອນນີ້ກະເປັນຜູ້ລວມຄະແນນ ຫ້ວຍ ຖືວ່າຄ່າໂຕບໍ່ແມ່ນທຳມະດາເດ້ ກຳມະການຊຸດນີ້ຄ່າໂຕກະບໍ່ທຳມະດາເນາະ ແຕ່ວ່າເພິ່ນຍິນດີມາຊ່ອຍງານເຮົາ. ສູງເນາະ ເພິ່ນວ່າ ເພາະວ່າເພິ່ນມາດ້ວຍໃຈແມ່ນບໍ່? ສູງໆ ແມ່ນ ເພິ່ນມາດ້ວຍໃຈ ມາຊ່ອຍງານເຮົາ ບໍ່ສາມາດຊື້ໄດ້. ແມ່ນ ເວົ້າມູນຄ່າບໍ່ໄດ້ອີກ ນ້ຳໃຈລ້ວນໆ ນ້ຳໃຈລ້ວນ ໆ ມັນກະເລີຍສູງແມ່ນບໍ່? ກະເລີຍສູງ ມັນກະເລີຍສູງຂຶ້ນເນາະ. ເວລາເພິ່ນລວມຄະແນນກັນ ໃຫ້ເພິ່ນຢູ່ຊັ້ນສອງ. ແລ້ວກະມີອັນພິເສດກະອີກອັນໜຶ່ງກະຄື ມັນມີອັນນ່າ ທີມຕາກ້ອງເນາະ ຕາກ້ອງກະຄືອ້າຍເອ ອ້າຍເອກະຄືຕາກ້ອງລະດັບແນວໜ້າຂອງໄທ ທີ່ເພິ່ນມາຖ່າຍ ແມ່ນ ຖ່າຍຮູບລົງນິດຕະສານຕ່າງໆ ສ່ວນຫຼາຍແມ່ນອອກມາຈາກເພິ່ນ. ແມ່ນໆ ມາຈາກເພິ່ນນີ້ແຫຼະ. ແລ້ວຍັງມີສື່ຫຼາຍໆສື່ເລີຍ ບໍ່ວ່າຈະເປັນເພຈນັ້ນເພຈນີ້ ເພຈອີ່ຫຍັງຕ່າງໆ ເຂົາເຈົ້າຈະມາເບິດ ເພາະວ່າອັນນັ້ນກັນແລ້ວເນາະ. ແລ້ວກະສຳຄັນອີກອັນໜຶ່ງກະຄື ມີທີມງານໄລຟ໌ສົດ ປະທານ ທີມງານໄລຟ໌ສົດມາຈາກທີມຊຸດ 10 ຊຽນ ຖືວ່າເປັນຊຸດໃຫຍ່ສຸດ ຄືວ່າເປັນຊຸດໃຫຍ່ສຸດຂອງໄທກະໄດ້ ສຳລັບການໄລຟ໌ສົດງານແຂ່ງຂັນແບບນີ້ເດ້. ແບບນີ້ ເພິ່ນກະມາດ້ວຍໃຈຄືກັນ ມາດ້ວຍໃຈຄືກັນອີກ. ທ່ານຜູ້ຊົມ ໂຕນີ້ນີ້ມີທີມງານໄລຟ໌ສົດ ໄລຟ໌ອອກເພຈເນາະ. ງານລາວເຮົາປີນີ້ນີ້ເປັນງານຍິ່ງໃຫຍ່ທີ່ລາວເຮົາເອງກະຕ້ອງໄດ້ຖອດຖອນບົດຮຽນຈາກເພິ່ນເນາະ. ແມ່ນແລ້ວ ເພາະວ່າເພິ່ນໄດ້ສະຫຼະເວລາມາໃຫ້ຄວາມຮູ້ກັບພວກເຮົາລະ ເພື່ອຄວາມເຕີບໂຕຂອງການແຂ່ງຂັນອອຟໂລດຂອງລາວເຮົາເນາະ. ແມ່ນ ແລະຍັງຂາດບໍ່ໄດ້ອີກອ້າຍໜຶ່ງ. ມີຫຍັງອີກ? ເລຂາສະຫະພັນອອຟໂລດແຫ່ງປະເທດໄທ. ໂອ້ ທັງຊິມາເອົາເງິນມາສະໜັບສະໜູນ ທັງມາເປັນກຳມະການຊ່ອຍ ໂອ້ ທັງເອົາອັນນ່າໂມງດິຈິຕອລ ເອົາອີ່ຫຍັງຕ່າງໆມາຊ່ອຍງານອີກ. ໂອ້ ເພິ່ນຊື້ໂມງດິຈິຕອລມາ ໂອ້ ຫ້າໜ່ວຍ ແຕ່ວ່າສະຫະພັນເຮົາກະມີຫ້າໜ່ວຍ ຫົກໜ່ວຍແລ້ວ ແຕ່ວ່າເອົາມາຢາຍເບິດເລີຍໃສ່ສະໜາມຫັ້ນ. ແລ້ວກະທັງເປັນຜູ້ປະສານງານອັນນັ້ນອີກເດ້ປະທານ ກ່ຽວກັບອັນນ່າ ການຂ້າມດ່ານຂອງຝັ່ງໄທເນາະ. ໂອ້ ເພິ່ນຊິປະສານງານໃຫ້ຕື່ມ ລາວຈະຊ່ອຍຕື່ມ ເຊັ່ນເດີມ. ອ້າຍມົນທົນ ອ້າຍມົນທົນ ທ່ານມົນທົນ ອ້າຍມົນທົນ ແມ່ນ ຜູ້ບໍ່ໄດ້ສູງດອກ ລາວກະປະມານສູງແມັດ 90 ພຸ້ນແຫຼະ ອ້າຍມົນທົນນີ້. ເວົ້າຂວັນລາວຊຳນະ ເອົາໄປເອົາມາ ຈັກໜ່ອຍຄົນຊິໄປຊອກຫາຜູ້ສູງໆ ຄືຄົນຜົມດົກປົກໄຫຼ່ຫັ້ນເດີ. ຖືກຕ້ອງແລ້ວ ມື້ນັ້ນກະຜົມດົກປົກໄຫຼ່ ເຂົາຊອກຢູ່ບໍ່ເຫັນແທ້ ຄົນຜົມນ້ອຍເນາະ ຜົມເທົ່າເຖິງຫົວ. ນັກແຂ່ງໄທກະມາຮ່ວມເນາະ. ແມ່ນ ໄດ້ຍິນຂ່າວວ່າມີນັກແຂ່ງເພື່ອນບ້ານມາອີກສອງປະເທດຫວາ? ຖືກຕ້ອງເນາະ ອັນປະເທດກຳປູເຈຍເພິ່ນກະຕອບຮັບເຮົາມາແລ້ວເນາະ. ໂອ້ ນຳທີມໂດຍ ກິມຮວດ ກິມຮວດ ເປັນນັກແຂ່ງອັນອອຟໂລດແດ່ ແລ້ວກະເປັນນັກແຂ່ງອັນນ່າ ເອເຊຍຄຣອສ. ໂອ້ ລາວກະປີນີ້ລາວບໍ່ໄດ້ໄປແຂ່ງເນາະ ລາວເລີຍມາແຂ່ງອອຟໂລດຢູ່ບ້ານເຮົາ. ມີໃຜອີກ? ມີປະເທດ ໃດອີກ? ໄດ້ຍິນລາວວ່າລາວມີຫວຽດນາມ. ໂອ້ ຫວຽດນາມ ຫວຽດນາມນີ້ກຳລັງປະສານຢູ່ວ່າ ອັນເຂົາເຈົ້າຊິຂ້າມຈັ່ງໃດ ຊິເຮັດຈັ່ງໃດ ໄລຍະທາງເທົ່າໃດເນາະ. ໂອ້ ແຕ່ວ່າປະເທດກຳປູເຈຍຫັ້ນ ເພິ່ນຮັບປາກເຮົາມາແລ້ວ ເພິ່ນວ່າຊິນຳລົດມາແຂ່ງ ມາລຸ້ນຮາດຄໍກັບບັດດີ້ຫ້າຄັນ. ມັນຊິບໍ່ເມື່ອຍມືບໍ່? ຫົກຄັນ. ບໍ່ ເພິ່ນກະເວົ້າພາສາໄດ້ເດ້ ເພິ່ນກະເວົ້າພາສາໄດ້ເດ້. ເພິ່ນກະເວົ້າພາສາລາວໄດ້ ພາສາລາວໄດ້ໜ້ອຍໜຶ່ງລະວ່າ. ເຈົ້າບໍ່ສັງເກດວ່າເວລາລົງພາສານີ້ ມັນບໍ່ລົງແຕ່ປາກເດ້ ມືມັນໄປນຳ. ມັນອາດຈະເມື່ອຍມືໜ້ອຍໜຶ່ງ ແຕ່ວ່າຖາມວ່າ ຖາມຈຸດປະສົງລາວວ່າ ເປັນຫຍັງຄ່ອຍຢາກມາ ລາວວ່າບໍ່ເປັນຫຍັງ ຂ້ອຍມາເອົາຄວາມສາມັກຄີ ມາເອົາຄວາມຮັກແພງ ລາວວ່າ. ເລື່ອງອັນການໄດ້ລາງວັນນີ້ ມັນບໍ່ມີໃນຄວາມຄິດຂອງທາງທີມເພິ່ນ ເພິ່ນວ່າມາເອົາຄວາມສາມັກຄີ ມາເອົາຄວາມຮັກແພງ ມັນກະ ເນາະ ມາຊ່ອຍກັນ ເປັນຈຸດປະສົງຂອງຊາວອອຟໂລດຢູ່ແລ້ວ ເລື່ອງນີ້. ແມ່ນແຫຼະ ຂອງເຮົາຄືກັນ ເຮົາໄປແຂ່ງຢູ່ປະເທດເພື່ອນບ້ານ ເຮົາກະບໍ່ຕ້ອງຈຳເປັນຕ້ອງວ່າເອົາໄຊຊະນະ ເອົານ້ຳໃຈ ເອົາຄວາມສາມັກຄີ ເອົາຄວາມຮັກແພງ ເຮົາໃສ່ ນີ້ເປັນສິ່ງສຳຄັນກວ່າ. ລອງວ່າເບິ່ງດູວ່າປີນີ້ເຮົາຊິແຂ່ງກັນຈັກລຸ້ນ ລຸ້ນໃດແດ່? ປີນີ້ນີ້ເຮົາສະຫຼຸບກັນທາງຄະນະລຽບຮ້ອຍເນາະ ໂດຍຜ່ານການຊີ້ນຳຈາກປະທານຫັ້ນແຫຼະ ກະຄືເຈັດລຸ້ນເນາະ ເຈັດລຸ້ນ. ປີກາຍນີ້ມີແປດລຸ້ນ ປີນີ້ເຮົາຈະຫຼຸດລົງເປັນເຈັດລຸ້ນ. ມີເຈັດລຸ້ນທັງໝົດເນາະ. ແມ່ນແຫຼະ ມີ ຊິຂໍອະທິບາຍເຈັດລຸ້ນເນາະ ເຈັດລຸ້ນກະຄືມີ ລຸ້ນແລ່ນລະຈັກ S ລອງ ແມ່ນ ແມ່ນ ນີ້ມັນກະມີຊູເປີໂອເພັນເນາະ ຊູເປີໂອເພັນ ທ່ຽວປ່າໂອເພັນນີ້ຈະບວກເຂົ້າກັນເນາະ ຈະບວກເຂົ້າກັນ ແຂ່ງກັນ 8S ເອົາທ່ຽວປ່າກັບຊູເປີໂອເພັນ ຫຼືວ່າແປດຮອບ. ແມ່ນ ເພາະວ່າລົດບ້ານເຮົາກະຖືວ່າລຸ້ນນີ້ມັນມີໜ້ອຍ ມີໜ້ອຍ ເພາະວ່າມູນລະຄ່າສ້າງມັນກະເອົາສູງແດ່ເນາະ. ແລ້ວກະລຸ້ນທີສອງກະຄືໄລຄອ ໄລຄອກະຄືທ່ຽວປ່າທົ່ວໄປເນາະ ກະຈະແຂ່ງ 8S ຄືກັນ. ໂອ້ ທີສາມກະຄືປີກນົກ ປີກນົກກັບ 8S ທີ່ຈະແລ່ນຢູ່ໃນສະໜາມສະປິນ ຕົວນີ້ຄວາມໄວເນາະ ໃຊ້ຄວາມໄວ ບໍ່ມີຊາເລັນ. ມີບັດດີ້ ບັດດີ້ກະຄືທ່ຽວປ່າ ແຕ່ວ່າໃຊ້ລົດສອງຄັນເນາະ ໃຊ້ລົດສອງຄັນ 8S ຄືກັນ. ແລ້ວກະອັນລຸ້ນຮາດຄໍ ຮາດຄໍທ່ຽວປ່າໜັກກວ່າອັນ ໄລຄໍ ທ່ຽວປ່າໂອເພັນໂຕນີ້ເນາະ. ແລ້ວກະໜັກຫຼາຍກວ່າໄລຄໍກັບ 8S ໂອ້ 8SS ຫຼືວ່າແປດຮອບເນາະ ໂຕນີ້. ແລ້ວກະ VIP VIP ກໍຄືມືໃໝ່ ມືໃໝ່ທີ່ບໍ່ເຄີຍຂັບ ແລ້ວກໍໃຊ້ລົດສະແຕນດາດ ມືໃໝ່ນີ້ ແລ້ວກໍເປັນລົດແຂ່ງທີ່ເຮົາກຳນົດໄວ້ກໍໄດ້. ມີຂໍ້ກຳນົດບໍ່ ມືໃໝ່ນີ້ວ່າຈັ່ງໃດ? ກໍມີຂໍ້ກຳນົດ ກໍຄືຜູ້ໃດໄດ້ຮັບຂັນ ຫຼືວ່າຂຶ້ນໂພດຽມເນາະ ຈະບໍ່ໄດ້ມີສິດລົງແຂ່ງ ຈະໄປຂ້າມໄປແຂ່ງລຸ້ນອື່ນເນາະ ໂຕນີ້ ກັບແຂ່ງ 3 ປີແລ້ວ ກໍເຮົາກໍຕັດອອກ ເພາະວ່າຄັນ 3 ປີເຈົ້າມີຄວາມຊຳນານຢູ່ແລ້ວເນາະ. 3 ປີ ທ່ານຜູ້ຊົມ ໂຕນີ້ຕ້ອງເບິ່ງເດີ ແມ່ນ 3 ປີບໍ່ໃໝ່ແລ້ວເນາະ. ແລ້ວກະລຸ້ນສຸດທ້າຍກະເລດີ້ເນາະ ເລດີ້ກໍຄືລຸ້ນຜູ້ຍິງ ຜູ້ຍິງຂີ່. ໂຕນີ້ມັນຈະເຫຼືອແຕ່ 4S ເນາະ ແມ່ຍິງແຕ່ 4S ເພາະວ່າ ອັນ VIP ແລ່ນຈັກ S ເມື່ອກີ້ນີ້? 6S 6S ເນາະ ແລ່ນ 6S ແມ່ນ 6S ລຸ້ນຜູ້ຍິງນີ້ແລ່ນ 4S ໂຕແລ່ນ 4S ເພາະວ່າ ລົດນ້ອຍ ຢ້ານເຂົາເຈົ້າເມື່ອຍແດ່ ແມ່ຍິງເນາະ ກໍບໍ່ຢາກໃຫ້ເຂົາເຈົ້ານັ້ນຫຼາຍ ແຕ່ວ່າມັນກະບາງເທື່ອງານແຂ່ງແລ້ວ ເຮົາຈະໃຫ້ເຂົາເຈົ້າທົດສອບອີກບາດໜຶ່ງກໍໄດ້ ສຳລັບຜູ້ຍິງ. ສ່ວນຫຼາຍລຸ້ນຜູ້ຍິງນີ້ມັກຢືມລົດອັນນ່າ ຜົວໄປຂັບ ລົດຜົວ ລົດຜົວ ກັບເອົາລົດຢູ່ບ້ານມາຂີ່. ລົດຜົວເພ ແລ້ວຜົວຊິແຂ່ງຕໍ່ບໍ່ໄດ້ແມ່ນບໍ່? ແມ່ນ ບໍ່ ມື້ວັນຈັນຊິໄປການຍາກ. ອັນນີ້ ທ່ານຜູ້ຊົມ ອັນນີ້ ອັນນ່າເຮົາ ອັນນີ້ການຢອກໃຈຂອງອັນເຮົາສອງຄົນເນາະ ປະທານກໍລົມກັນແບບໃຫ້ເຂົ້າໃຈງ່າຍໆ ແບບລົມກັນແບບອ້າຍນ້ອງເນາະ ແມ່ນບໍ່ປະທານ? ແມ່ນໆ ເຮົາແຂ່ງກັນທັງໝົດນີ້ເຈັດລຸ້ນ. ແມ່ນ ເບິ່ງແລ້ວຫຼາຍໆລຸ້ນນີ້ກໍແຂ່ງຕັ້ງວ່າ 8S ເຮັດຈັ່ງໃດເຮົາຊິແລ້ວນີ້ນະ? ແຕ່ວ່າປີນີ້ເຮົາຫັ້ນ ເຮົາຈະແຂ່ງກັນສາມມື້ເນາະ. ໂອ້ ສາມມື້ ຄືເລີ່ມຕັ້ງແຕ່ມື້ວັນທີ 29. ໂອ້ ວັນທີ 29 ພາຍຫຼັງການລົງອັນສະໝັກ ແລ້ວກະເຜີຍແຜ່ກະຕິກາລຽບຮ້ອຍ ເຊັກລົດລຽບຮ້ອຍແລ້ວ ເຮົາຈະເລີ່ມແຂ່ງກັນເວລາ 17 ໂມງ 00 ຫຼືວ່າ 5 ໂມງແລງເຮົາ ພາກຄ່ຳ ພາກຄ່ຳ ສະເພາະບາງລຸ້ນຕິ ສະເພາະບາງລຸ້ນ ສະເພາະລຸ້ນນີ້ເດ້ ແມ່ນໆໆ ສະເພາະ ໂອ້ ແຂ່ງພາກຄ່ຳ ສະເພາະລຸ້ນ ແຂ່ງແຕ່ 2S ສະເພາະ ແມ່ນ ແຂ່ງ 2S ມີລຸ້ນໃດແດ່? ສະເພາະ ທີ່ຈະແຂ່ງພາກຄ່ຳນີ້ມີລຸ້ນໃດແດ່? ຊຸບເປີໂອເພັນ ຊຸບເປີໂອເພັນບວກທ່ຽວປ່າໂອເພັນ ແລ້ວກະໄລຄໍ ຮາດຄໍ ແລ້ວກະ ບັດດີ້ ບັດດີ້ ເນາະ ສະແດງວ່າວັນທີ 29 ນີ້ເຮົາຊິມີແຂ່ງກັນ 2S ຢູ່ທີ່ສີ່ລຸ້ນດ້ວຍກັນ. ຖືກຕ້ອງ ຖືກຕ້ອງ ແລ້ວກະ ວັນເສົາວັນອາທິດນີ້ ວັນທີ 30 31 ກໍສະແດງວ່າຍອງກັນເຕັມທີ່ອີກ ແຂ່ງແປດລຸ້ນ ມື້ລະ 4S ແມ່ນ ແຕ່ວ່າມື້ອັນນ່າ ລຸ້ນໃຫຍ່ທີ່ແຂ່ງກັນນັ້ນ ອັນທີ່ມີ 8S ຫັ້ນນະ 8SS ຫັ້ນ ມື້ວັນທີ 30 ເນາະ ຈະໄດ້ແຂ່ງກັນລຸ້ນລະ 4SS ເນາະ ລຸ້ນຈະ 4SS ລຸ້ນທີ່ມີ 8S ເນາະ 6S ຄື VIP ກັບມື້ວັນທີ 30 ກໍຕ້ອງໄດ້ຂີ່ 4SS ຄືກັນ. ຄວາມໝາຍຄືວັນທີ 31 ແມ່ນທຸກລຸ້ນຕ້ອງໄດ້ຂີ່ແຕ່ 2SS. ໂອເຄ ເຂົ້າໃຈລະ ເຂົ້າໃຈລະ ເນາະ. ເອົາ ເພື່ອຫຍໍ້ເວລາການຮັບລາງວັນ ເພື່ອຫຍໍ້ເວລາການກັບອີ່ຫຍັງ ເພື່ອການມ່ວນຊື່ນເຮົາ ອັນນີ້ກໍຕ້ອງ ມັນຈະໄດ້ມີເພີ່ມຂຶ້ນ. ຝາກເຖິງອັນນ່າ ບັນດານັກແຂ່ງເນາະ ຂໍໃຫ້ເອົາໃຈໃສ່ໃນເລື່ອງເວລາ ແລະ ກະຕິກາການແຂ່ງຂັນຂອງພວກເຮົາ ເພື່ອໃຫ້ເວລາການດຳເນີນການແຂ່ງຂັນພວກເຮົານີ້ໄດ້ສຳເລັດໄປດ້ວຍຕາມເວລາທີ່ຄາດໝາຍ ແມ່ນບໍ່? ແມ່ນແຫຼະ ເພາະວ່າຫຼາຍໆປີຜ່ານມານີ້ 7 ໂມງກາງຄືນກໍຍັງບໍ່ແລ້ວ 8 ໂມງກາງຄືນກໍຍັງບໍ່ແລ້ວ. ເພາະວ່າເຮົາເຮັດແຂ່ງສອງມື້ເນາະ ໃນການແຂ່ງຂັນເວລາມັນຈະເອົາແນ່ເອົານອນບໍ່ໄດ້ເນາະ ບາງເທື່ອເກີດບັນຫາຫຍັງຕ່າງໆຫຼາຍອັນຢູ່ໃນນັ້ນເນາະ. ປີນີ້ກໍຕ້ອງໄດ້ກຽມຄວາມພ້ອມເດ້ ຝົນເດ້ ຄັນຝົນມີຕົມນີ້ ການຂ້ອງຄານີ້ກໍຊິຫຼາຍພໍສົມຄວນເນາະ. ແມ່ນ ແຕ່ວ່າແຜນແກ້ໄຂເຮົາກໍມີ ເພາະວ່າເຮົາຈະໃຊ້ລົດກູ້ເພີ່ມຂຶ້ນ ລົດເຊບຕີ້ເພີ່ມຂຶ້ນ. ມີແຕ່ພະຍາຍາມຢ່າໄປເປີດອັນນັ້ນ ເພງອັນຂໍຝົນເດີ. ແຫ່ນາງແມວບໍ່ເປີດເລີຍປີນີ້ເນາະ. ປີນັ້ນໄປເປີດເພງຫັ້ນ ລົມຂໍຝົນ ປ້າ ຍອງມາສາມມື້. ໂອ້ ໄດ້ຍິນວ່າເປັນອັນນັ້ນ ຊ່າງເຊີວິດຂອງທີມຊູຊູກິນີ້ແຫຼະ. ອັນນີ້ ໄປເປີດລົງມາພາຍຸເຂົ້າເລີຍ. ອັນນີ້ຂໍຖາມການກຽມຄວາມພ້ອມຂອງພາກສະໜາມແດ່ ເຈົ້າໄດ້ກະກຽມໄປຮອດໃສລະ? ດຽວນີ້ພາກສະໜາມ ດຽວນີ້ເຮົາກະໄດ້ອັນນ່າ ຈັດຫາເລື່ອງພວກໄຟເນາະ ແລ້ວກະໄປສຳຫຼວດຂັ້ນເບື້ອງຕົ້ນ ຂອງສະໜາມກິລາຫຼັກ 16 ຮຽບຮ້ອຍ ແລ້ວກໍປະສານສົມທົບກັບທາງອັນນ່າ ອຳນວຍການ ຫຼືວ່າທາງສະໜາມກິລາຫຼັກ 16 ເປັນທີ່ຮຽບຮ້ອຍແລ້ວເນາະ. ມີແຕ່ເອກະສານຍື່ນເພິ່ນ ເພິ່ນກໍຈັດການໃຫ້ເນາະ ເລື່ອງຕົວນີ້. ແລ້ວກໍສົມທົບມີການອອກຂໍ້ຕົກລົງຂອງສະຫະພັນນັ້ນ ຈັດບຸກຄະລາກອນໃສ່ໜ້າວຽກຕ່າງໆເນາະ. ແຕ່ກໍຍັງບໍ່ທັນແລ້ວນີ້ ປະທານຕ້ອງໄດ້ເອົາເອກະສານຂໍ້ຕົກລົງນີ້ໄປຫາພະແນກ ພະແນກເພິ່ນຊິເຮັດຂໍ້ຕົກລົງແຕ່ງຕັ້ງ ເຈົ້າ ເຈົ້າ ໂດຍສົມທົບກັບທາງອັນລັດ ເຈົ້າ ເຂົ້າມາມີສ່ວນຮ່ວມໃນງານຂອງພວກເຮົາ ເຈົ້າ ເນາະ. ມັນຫຼາຍຂັ້ນຕອນ ຍັງຫຼາຍວຽກ ຍັງຫຼາຍວຽກ ກໍຫຍຸ້ງຢູ່. ດຽວອາທິດໜ້າຊິກັບໄປຊ່ອຍ. ໂອ້ ຍິນດີເລີຍແຫຼະ ມີແຮງມາຊ່ອຍອີກ. ອັນຜູ້ໜຶ່ງກໍເປັນການນຳອັນ ວັນທີ 2 ວັນທີ 2 ສະຫຼາດ ສ່ອງໃສເນາະ. ວັນທີ 2 ແມ່ນບໍ່? ໂອ້ຍ ບໍ່ ຕັ້ງໂມງ ບໍ່ຕ້ອງມາຮັບເດີ ເພາະວ່າຄັນຮັບແລ້ວມັນຮອດທ່ຽງ ແຕ່ວ່າຮອດເຮືອນນີ້ ຄັນເຈົ້າມາຮັບນີ້ ຮອດເຮືອນນີ້ມັນເດິກ. ເວລາເຂົາໄປຮັບເຈົ້າ ເວລາເຮົາເຂົ້າມາ ເຮົາຕ້ອງໃຫ້ ອັນນ່າ ຫຍັງເຂົາເອີ້ນ ໃຫ້ມັນເຄີຍຊິນ ປັບປ່ຽນເວລາເນາະ. ຢູ່ພຸ້ນມັນໄວກວ່າເດ້ ເຈົ້າມາພີ້ມັນກໍເປັນແນວໜຶ່ງ ມັນຕ້ອງເຮັດໃຫ້ໄວກວ່າ. ເຈົ້າຊິນອນບໍ່ຫຼັບ ບໍ່ແມ່ນຂ້ອຍເວົ້າດອກ. ບ້າ ເວລາຂ້ອຍຢູ່ນີ້ມັນໄວກວ່າ ດຽວນີ້ມັນ ດຽວນີ້ຢູ່ນີ້ມັນອັນນ່າ ຊິ 3 ໂມງສວຍລະ. ດຽວນີ້ຂອງຂ້ອຍແມ່ນ 11 ໂມງ 40. ຂ້ອຍ 2 ໂມງ 40. 11 ໂມງ 40. ໂອ້ຍ ສຳຄັນໜຶ່ງພໍດີ ຢ້ານປັບເວລາ ແລງໆມາກໍເຢັນໆເຂົ້າໄປ. ແຕ່ວ່າກໍມີອັນນ່າ ຫຍັງເກາະ ມີອັນນ່າ ກະຕິກາ ກະຕິການີ້ເຮົາຄ່ອຍລົມກັນອີກວັນໜຶ່ງ ຫຼືວ່າເຮົາຈະສົ່ງໃຫ້ອັນນ່າ ທາງອັນນ່າ ນັກແຂ່ງ ຫຼືວ່າມີກຸ່ມນັກແຂ່ງເນາະ ເຮົາຈະສົ່ງເຂົ້າໄປໃນຫັ້ນເນາະ. ບໍ່ວ່າຈະເປັນອັນນ່າ ອັນນັ້ນອັນນີ້ ບໍ່ວ່າຈະເປັນປະເທດໄທ ບໍ່ວ່າເປັນປະເທດອີ່ຫຍັງຕ່າງໆ. ໂອ້ ແຕ່ວ່າປະທານໂຕນີ້ນີ້ ເຮົາຕ້ອງໄດ້ເຮັດເປັນພາສາສາກົນໜ້ອຍໜຶ່ງ ສຳລັບອັນນ່າ ປະເທດກຳປູເຈຍ ເຮັດຈັ່ງໃດບາດນີ້? ເວນກຳ. ບໍ່ຍາກ ບໍ່ຍາກ ເຈົ້າໄປອັນນ່າ ໃຊ້ອັນແຊັດ ອັນນ່າ ອີ່ຫຍັງ ອັນ GP ນັ້ນເດີ ແປໂລດ. ຂ້ອຍຢ້ານມັນແປບໍ່ຖືກຕິ ເຂົາຊິບໍ່ເຂົ້າໃຈ. ໂອ້ຍ ຢ່າມາຫາເລື່ອງໃຫ້ຂ້ອຍແປໃຫ້ເດີ. ໄດ້ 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 ເພາະວ່າມັນມີຄົນແປຢູ່ດອກ ຄົນຢູ່ອອສເຕຣເລຍເນາະ ແປບໍ່ເປັນຈັ່ງໃດວະ? ຫາຍຫົວຈັ່ງໃດ. ເອົາ ອັນນີ້ອີກປະເດັນໜຶ່ງ ອັນນີ້ເຮົາລົມກັນອີກມື້ໜຶ່ງເນາະ. ອັນນີ້ລົມກັນອີກມື້ໜຶ່ງ. ອັນນີ້ກໍຢາກຂໍຝາກເຖິງນັກແຂ່ງເຊັ່ນກັນເນາະ ພາຍຫຼັງທີ່ເຮົາໄດ້ສົ່ງກະຕິກາໃຫ້ຜ່ານທາງສື່ຕ່າງໆແລ້ວ ກໍຢາກຂໍໃຫ້ບັນດານັກແຂ່ງນີ້ໄດ້ອ່ານ ແລະ ທຳຄວາມເຂົ້າໃຈໃນກະຕິກາແດ່ເນາະ. ແມ່ນ ສຶກສາ ສຶກສາ ອັນນີ້ກໍຕ້ອງຂໍລົບກວນເນາະ ເພາະວ່າ ຖ້າເຂົ້າໃຈກະຕິກາແລ້ວ ຄວາມພ້ອມໃນການກຽມລົດກໍຊິພ້ອມຂຶ້ນ ແລ້ວເວລາມາແຂ່ງຂັນກໍຊິບໍ່ໄດ້ມີການໂຕ້ແຍ່ງຫຍັງກັນເນາະ. ທາງນັກແຂ່ງຫັ້ນຕ້ອງໄດ້ເຮັດລົດໃສ່ກັບກະຕິກາເນາະ ບໍ່ແມ່ນຊິເອົາເຮັດກະຕິກາໃສ່ລົດ. ເຮົາຕ້ອງເຮັດລົດໃສ່ກະຕິກາ ເພື່ອໃຫ້ ເຈົ້າຢາກແຂ່ງລຸ້ນນີ້ ເຈົ້າກໍຕ້ອງເຮັດລົດສຳລັບແຂ່ງລຸ້ນນີ້ເນາະ. ໂອ້ ຄັນໄປເຮັດກະຕິກາ ຫຼືວ່າເຈົ້າເຮັດລົດລຸ້ນ ຫຼາຍລຸ້ນເລີຍ. ແມ່ນ ບໍ່ ຄັນຢາກເຮັດເລື່ອງອັນລົດຫັ້ນນັ້ນ ລຸ້ນນີ້ ລຸ້ນນ້ອຍຈະອັບໄປຂີ່ລຸ້ນໃຫຍ່ໄດ້. ເຈົ້າເຂົ້າໃຈບໍ່? ລຸ້ນນ້ອຍກໍຄືສົມມຸດວ່າໄລ ໄລຄໍ ເຈົ້າຈະໄປຂີ່ຮາດຄໍໄດ້ ຈະໄປຂີ່ທ່ຽວປ່າໂອເພັນ ຈະຂີ່ຊູເປີໂອເພັນໄດ້. ແຕ່ວ່າລຸ້ນຊູເປີໂອເພັນ ທ່ຽວປ່າໂອເພັນ ຈະລົງມາຂີ່ຮາດຄໍ ລົງມາຂີ່ໄລຄໍບໍ່ໄດ້. ເອົາ ເອົາ ດັ່ງນັ້ນປະທານເຂົ້າໃຈບໍ່? ເຂົ້າໃຈລະ ເຂົ້າໃຈລະ. ລົດລຸ້ນນ້ອຍຂຶ້ນໄປແຂ່ງລຸ້ນໃຫຍ່ໄດ້ ແຕ່ລຸ້ນໃຫຍ່ຈະມາແຂ່ງລຸ້ນນ້ອຍບໍ່ໄດ້ ເພາະວ່າມັນຈະເອົາປຽບລົດລຸ້ນນີ້ ເພາະວ່າເຄື່ອງແຕ່ງມັນຈະບໍ່ຄືກັນເນາະ. ຕ້ອງເຂົ້າໃຈແນວນັ້ນ. ເອົາ ມີຫຍັງຊິຝາກເນາະ ເພີ່ມເຕີມຕໍ່ບັນດາຜູ້ຊົມບໍ່? ໂອ້ ກໍຢາກໃຫ້ປະທານນີ້ແຫຼະຝາກວ່າ ຝາກງານນີ້ແຫຼະ ຝາກງານນີ້ແຫຼະ ບໍ່ຕ້ອງໃຫ້ຂ້ອຍຝາກ ໃຫ້ເຈົ້າຝາກເລີຍ. ເຊັ່ນເດີມເນາະ ອັນນີ້ກໍຂໍຝາກທ່ານຜູ້ຊົມທີ່ຕິດຕາມຢູ່ ກໍຊ່ອຍມາຊົມ ມາເຊຍ ມາຕິດຕາມກັນເນາະ. ແມ່ນ ຊ່ອຍບອກຕໍ່ນຳແດ່ ຜູ້ທີ່ບໍ່ໄດ້ຮັບຮູ້ຮັບຊາບ ກໍຊ່ອຍແຊ ຊ່ອຍບອກຕໍ່ກັນແດ່ເນາະ. ຢາກໃຫ້ງານນີ້ອອກມາໄດ້ດີ ຢາກໃຫ້ມີຜູ້ຊົມຫຼາກຫຼາຍເນາະ ແລ້ວກະ ແມ່ນ ທຸກປີຫຼາຍເດ້ ທຸກປີ ຫຼາຍທຸກປີ ແລ້ວກະຝາກເຖິງບັນດານັກແຂ່ງເນາະ ກະຊວນເຊີນໃຫ້ບັນດານັກແຂ່ງທຸກຄົນ ຫຼາຍໆຄົນເຂົ້າມາຮ່ວມກັນແຂ່ງຂັນໃນຄັ້ງນີ້ ມາເບີກບານມ່ວນຊື່ນນຳກັນ ແລ້ວກະຂໍໃຫ້ຮັ່ງຫາກະກຽມຄວາມພ້ອມມາໃຫ້ເຕັມທີ່ເນາະ. ແມ່ນ ແມ່ນແຫຼະ ກໍຝາກງານນີ້ນຳເນາະ ໄດ້ບຸນພ້ອມ ໄດ້ມ່ວນພ້ອມ ໄດ້ສິ່ງເຮັດສິ່ງທີ່ເຮົາມັກພ້ອມເນາະ ແລ້ວກະໄດ້ກຽດ ໄດ້ກຽດກໍຄືຖ້າຜູ້ໃດໄດ້ຮັບຂັນພະນາທ່ານເຈົ້າຄອງນະຄອນຫຼວງວຽງຈັນ ກໍຄືເປັນສິ່ງທີ່ ອ້າງຢູ່ໃນຄອບຄົວ ເວົ້າໄດ້ວ່າຂ້ອຍໄດ້ຂັນພະນະທ່ານເຈົ້າຄອງນະຄອນຫຼວງວຽງຈັນ ແມ່ນບໍ່? ໂອເຄ ແມ່ນລະ ແມ່ນລະ ເນາະ. ເອົາ ຝາກເທົ່ານີ້ເນາະ. ມື້ໜ້າກໍລົມກັນຕື່ມອີກເນາະ ປະທານ ຂໍເວລາລົມກັນອີກມື້ໜ້າ ໄດ້ບໍ່? ຊິພະຍາຍາມອັບເດດຕື່ມເນາະ ດຽວຊິພະຍາຍາມມາສົນທະນາກັນຕື່ມ. ດຽວ ອັນນີ້ມັນຢູ່ໄກກັນເນາະ ດຽວກັບໄປລາວກໍຊິເຮັດໃຫ້ຊົມອີກບາດໜຶ່ງ. ໂອ້ ມັນຢູ່ຈັກກິໂລວະ? ເວົ້າໄປເວົ້າມາກໍລືມຖາມ. ຂີ່ຍົນມາມັນຂຽນວ່າ 3800 ໄມລ໌. ໂອ້ ຢ່າລະ ຄາວຽກ ຄາວຽກ ມັນເກືອບ 5000 ກິໂລລະ ຄາວຽກເດີ. ເພາະວ່າຍັງຊິໄປອັດຕະປືຢູ່ ຄາວຽກ. ໂອເຄເນາະ ກໍຝາກອີກບາດໜຶ່ງເນາະ ກໍຂອບໃຈປະທານທີ່ສະຫຼະເວລາລົມຕ່າງໆ ກ່ຽວກັບວຽກງານງານແຂ່ງເນາະ. ແລ້ວກໍຂອບໃຈທ່ານຜູ້ຊົມທີ່ຕິດຕາມຊົມ ແລ້ວກໍຂໍຝາກງານແຂ່ງລາວໂອເພິນນອກໂຮງຮຽນ. ຂອບໃຈເຊັ່ນກັນ ຂອບໃຈເຊັ່ນກັນເນາະ. ຊິຂໍອະນຸຍາດໄປຍ່າງຊີ້ນຈິງໂຈ້ກ່ອນ. ເອົາມາຝາກກັນເດີ. ເອົາ ຂອບໃຈ ຂອບໃຈ.